ສະບາຍດີໝົດທຸກຄົນ ມາພົບກັນອີກແລ້ວເນາະ ກັບຂ້າພະເຈົ້າ ຄຳໄລ ຕາຮັບ. ກະມື້ນີ້ຊິມາອັບເດດຂ່າວໆກ່ຽວກັບການລົງທຶນກັບເວັບເກນຊິສເຕັມເນາະ ທີ່ໄດ້ລົງທຶນໄປແລ້ວມື້ວານນີ້ 0.01 BTC ເນາະ. ຜ່ານໄປໜຶ່ງມື້ ຜ່ານໄປໜຶ່ງວັນ ຈະມາອັບເດດວ່າ ລົງທຶນໄປແລ້ວມື້ໜຶ່ງເຮົາຈະໄດ້ຄ່າຕອບແທນ ຈະໄດ້ຄ່າ ROI ເທົ່າໃດເນາະ. ເຊິ່ງມື້ວານນີ້ເປັນມື້ວັນສຸກ ເປັນມື້ວັນເສົາເນາະ ເປັນມື້ວັນເສົາ. ຊຶ່ງເວັບໂຕນີ້ນີ້ ກໍຈະມີລາຍລະອຽດຄືຂ້າພະເຈົ້າໄດ້ອະທິບາຍໃນຄລິບກ່ອນຫັ້ນເນາະ ວ່າມັນຈະມີຄ່າຕອບແທນຕໍ່ມື້ເທົ່າໃດ ວັນຈັນຮອດວັນສຸກເທົ່າໃດ. ເຮົາມາເບິ່ງກັນເລີຍເນາະ. ທຳອິດໃຫ້ເຂົ້າໄປທີ່ເວັບບຣາວເຊີ ໄປທີ່ໂຄຣມກໍໄດ້ເນາະ ເປີດໂຄຣມຂຶ້ນມາ. ມັນຈະເຂົ້າລະບົບເລີຍເນາະ ໂຕນີ້ ກໍຄືດັ່ງທີ່ເຫັນແລ້ວເນາະ ລົງໄປມື້ວ່າ 01 BTC ໂດລາ 112.13 ໂດລາເນາະ. ໂຕນີ້ຄຳດີໂພຊິດ ໂຕນີ້ໝາຍຄວາມວ່າລາຍຮັບຈາກການລົງທຶນໄດ້ 1.8 ເນາະ. ກະໄດ້ໜຶ່ງຈຸດ ຫຼັງຈາກທີ່ໄດ້ໄປແລ້ວ ຄືໄດ້ສຳລັບຄິດແມ່ນ 1.5 ລົງທຶນໄປ ແຕ່ວັນຈັນຮອດວັນສຸກແມ່ນເຮົາຈະໄດ້ 3% ຂອງຈຳນວນເງິນທີ່ເຮົາລົງທຶນເນາະ. ມື້ນີ້ເປັນວັນທິດ ກະຍັງເປັນວັນເສົາວັນທິດຢູ່ເນາະ ແຕ່ວ່າວັນຈັນຈະມາອັບເດດ ຈະມາໃຫ້ບັນດາທ່ານໄດ້ເບິ່ງເນາະ ອີກກ່ຽວກັບເວັບໂຕນີ້ວ່າມັນໄດ້ສ່ຳໃດເນາະ. ກ່ອນຈະຈົບວິດີໂອໂຕນີ້ ຂ້າພະເຈົ້າຈະໃຫ້ເບິ່ງນີ້ໜ້ອຍໜຶ່ງເນາະ ສຳລັບໃຜທີ່ສົນໃຈຢາກລົງທຶນ ຫຼືວ່າສົນໃຈຈະມາສຶກສາເພີ່ມຕື່ມເນາະ. ກະຊິເອົາຂໍ້ມູນຈາກຜູ້ທີ່ເຂົາເຈົ້າແນະນຳມາເນາະ ລາວກະໃຫ້ຂໍ້ມູນລະອຽດພໍສົມຄວນເນາະ. ເວັບໂຕນີ້ຈະເປັນເວັບ ຜູ້ທີ່ເຮັດເວັບໂຕນີ້ມັນຈະເປັນຂອງຈີນເນາະ ກະຈະມີໃບອະນຸຍາດ ຄືໃບຫຍັງຮູ້ແຫຼະ ອ່ານບໍ່ອອກພາສາຈີນ ອັນນີ້ທີ່ເຂົາເຈົ້າສົ່ງມາເນາະ. ບໍ່ຕ້ອງກັງວົນກ່ຽວກັບວ່າເປັນເວັບຫຼອກລວງເນາະ ແຕ່ອັນນີ້ຈະເປັນ ໃຜທີ່ຈະຕັດສິນໃຈລົງທຶນແທ້ໆ ກໍຕ້ອງສຶກສາຫາຂໍ້ມູນ ຈາກການລົງທຶນນັ້ນເນາະ. ໜຶ່ງນີ້ແມ່ນຄ່າ ROI ເນາະ ຈາກການລົງທຶນ ຈະທຸກມື້ເລີຍເນາະ ຈັນເຖິງສຸກນີ້ 3% ຂຶ້ນໄປເນາະ. ແລ້ວມັນຈະຈ່າຍກຳໄລໃຫ້ທັງໝົດນີ້ ເຮົາລົງທຶນເທື່ອໜຶ່ງນະ ມັນຈະຈ່າຍຮອດປີໜຶ່ງເນາະ ຖືວ່າຫຼາຍສົມຄວນ ປີໜຶ່ງ ຖ້າວ່າຄົບປີໜຶ່ງ ຍັງຈ່າຍຢູ່ເນາະ ຄືດັ່ງທີ່ເຂົາເຈົ້າເວົ້າ. ລ້ານໜຶ່ງ ກໍລອງຄິດໄລ່ເບິ່ງເນາະ ຫຼືວ່າລົງທຶນອັນນ່າ 500,000 ກີບ ລອງຄິດໄລ່ເບິ່ງ ເຮົາຈະໄດ້ເປີເຊັນ 3% ຕໍ່ມື້ ສຳລັບຈັນເຖິງສຸກ ແລ້ວກໍ 1.5% ສຳລັບເສົາອາທິດເນາະ. ໂຕນີ້ມາເບິ່ງເນາະ ຄຳນວນ ການຄິດໄລ່ເບິ່ງເນາະ ຄຳນວນເບິ່ງກຳໄລເນາະ. ຖ້າວ່າເຮົາລົງທຶນໄປ 1000 ຫຼຽນ ປະມານນີ້ເນາະ 1000 ຫຼຽນນີ້ 1000 ຄູນ 3% ກໍເທົ່າກັບ 30 ຫຼຽນເນາະ ຈັນເຖິງສຸກ. ອັນນີ້ຈະເປັນຕົວຢ່າງເນາະ ກໍຄືຖ້າເຮົາລົງທຶນໄປ 1000 ຫຼຽນ ເຮົາຈະໄດ້ມື້ໜຶ່ງ 30 ຫຼຽນເນາະ ສຳລັບຈັນເຖິງສຸກ ແລ້ວ 1.5% ສຳລັບເສົາອາທິດນີ້ແມ່ນຈະໄດ້ 15 ຫຼຽນຕໍ່ມື້ເສົາອາທິດເນາະ. ມາເບິ່ງກຳໄລຕໍ່ອາທິດ ກໍຄື 18% ເນາະ ເຮົາຈະໄດ້ກຳໄລເປັນ 18% ຕໍ່ອາທິດ. ກຳໄລຕໍ່ເດືອນນີ້ ຖ້າຄົບປີໜຶ່ງ 936%. ສອງ ມາເບິ່ງລາຍຮັບຕົວທີສອງເນາະ ຄ່າແນະນຳ ເຮົາຈະໄດ້ຄ່າແນະນຳເຖິງຫ້າຊັ້ນດ້ວຍກັນເນາະ. ລະດັບທີໜຶ່ງເນາະ ເປັນການແນະນຳໂດຍກົງຈາກເຮົາເອງ ເຮົາຈະໄດ້ 7% ຈາກຜູ້ທີ່ເຮົາແນະນຳເນາະ. ຕົວຢ່າງລາວມາລົງທຶນເທົ່າໃດ ຈັກລ້ານ ຈັກແສນ ເຮົາກໍຈະໄດ້ຮັບທັນທີໂລດ 7%. ລະດັບທີສອງ 3% ແລະ ສາມ ສີ່ ລະດັບທີສາມ 1% ເນາະ. ລະດັບທີສີ່ ທີຫ້າ ກໍ 0.5% ກໍຊິບໍ່ອະທິບາຍຫຼາຍເນາະ ກ່ຽວກັບລະດັບ. ແລ້ວຈຸດເດັ່ນຂອງເກດນີ້ຫຍັງແດ່ເນາະ? ໜຶ່ງນີ້ໄດ້ທຸກເດືອນເນາະ ໄດ້ທຸກຄືນແມ່ນບໍ່? ໄດ້ທຸກຄືນຫຼາຍ ໄດ້ທຸກຄືນ ບໍ່ແມ່ນ ຂໍໂທດ ໜຶ່ງນີ້ໄດ້ທຶນ ໄດ້ທຶນຄືນນີ້ໄວເນາະ ໄດ້ທຶນຄືນໄວ. ສອງນີ້ 6 ອາທິດ ຫຼື 1.5 ເດືອນນີ້ເນາະ ເດືອນເຄິ່ງ ເຮົາກໍຈະໄດ້ທຶນທີ່ເຮົາລົງໄປຄືນແລ້ວເນາະ ໂຕນີ້. ສາມ 46 ອາທິດ ແມ່ນກຳໄລ ແມ່ນກຳໄລທີ່ເຮົາໄດ້ລົງ ເຮົາຈະເລີ່ມເກັບກຳໄລແລ້ວບັດນັ້ນເນາະ. ຄືທຶນທີ່ເຮົາຈະໄດ້ຄືນນີ້ 1 ເດືອນ 1 ເດືອນເຄິ່ງເນາະ 1 ເດືອນ ໝາຍຄວາມວ່າ 6 ອາທິດ ເຮົາຈະໄດ້ທຶນຄືນ ແລ້ວກະ 46 ອາທິດກຳໄລເນາະ ກຳໄລ. ແລ້ວມາເບິ່ງ ປັດຈຸບັນນີ້ເວັບໂຕນີ້ນີ້ເປີດຂຶ້ນ ເທົ່າທີ່ເບິ່ງຂໍ້ມູນມື້ວານນີ້ ໄດ້ 82 ມື້ ບວກກັບມື້ນີ້ກໍໄດ້ 83 ມື້ແລ້ວເນາະ. ອັນນີ້ຄືຂໍ້ມູນຄ່າວໆເບື້ອງຕົ້ນເນາະ ໃຜທີ່ສົນໃຈກໍລົງສະໝັກ ລົງຕິດຕໍ່ ຝາກເບີໂທ ຝາກຫຍັງ ໃຜທີ່ຕ້ອງການລົງທຶນ. ແນ່ນອນວ່າການລົງທຶນທຸກຢ່າງເນາະ ມັນຈະມີຄວາມ ສະນັ້ນໃຜທີ່ຈະຕັດສິນໃຈ ຫາຂໍ້ມູນໃຫ້ ຫຼືວ່າຈະມາປຶກສານຳໝູ່ນຳຄູ່ ນຳຜູ້ທີ່ເຄີຍລົງທຶນມາກ່ອນກໍໄດ້ເນາະ ຫຼືຈະປຶກສານຳຂ້າພະເຈົ້າກໍຍິນດີເນາະ ຍິນດີໃຫ້ຄຳປຶກສາ. ແຕ່ວ່າເງິນຈຳນວນທີ່ເຮົາຈະລົງທຶນຕ້ອງເປັນເງິນທີ່ເຮົາຍອມຮັບຄວາມສ່ຽງໄດ້ເນາະ. ເຖິງວ່າມັນຈະເສຍໄປ ເຮົາກໍຕ້ອງຍອມຮັບ ຫຼືວ່າຈະໄດ້ກຳໄລຄືນມາກໍເປັນອັນດີເນາະ. ຫຼຸບທຶນ ຫຼືວ່າມັນເສຍໄປກໍຖືວ່າເປັນບົດຮຽນ. ຖ້າເຮົາບໍ່ເຮັດຫຍັງເລີຍນີ້ ມັນກໍບໍ່ຮູ້ວ່າເຮົາຈະພັດທະນາ ຈະເລືອກອັນໃດ ຈະຫາເງິນແບບໃດເນາະ. ລົງທຶນໄປເລີຍເນາະ ບໍ່ຕ້ອງຄິດຫຼາຍ. ຂ້າພະເຈົ້າກໍບໍ່ໄດ້ສຶກສາຫຼາຍ ພໍແຕ່ເຂົາເຈົ້າແນະນຳມາ ສຶກສາເບິ່ງໜ້ອຍໜຶ່ງ ລອງ ເງິນປະມານ 100 ຫຼຽນ 800,000 ປາຍ ກໍລອງເອົາມາສ່ຽງເບິ່ງເນາະ ດີກວ່າທີ່ຈະປະໄວ້ຕູ້ ຫຼືວ່າໄປໃຊ້ຈ່າຍອັນອື່ນໂດຍທີ່ບໍ່ໄດ້ກຳໄລຫຍັງຕ່າງໆ. ເອົາ ຂໍຂອບໃຈເນາະ ສຳລັບ ທີ່ເຂົ້າມາຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບຄລິບໂຕນີ້ເນາະ. ຫວັງວ່າຈະເປັນຂໍ້ມູນດີໆໃຫ້ແກ່ທຸກທ່ານ. ຂໍຂອບໃຈ.